ຈາແບງ, ໝາກພິກ, ຊີ້ນແຫ້ງ. ມາ ມາ ມາກິນ ເຂົ້າທ່ຽງນຳກັນ ເຂົ້າທ່ຽງນຳກັນ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ ແລະກະມື້ນີ້ກະພາເມຍເຂົ້າໄຮ່ ກໍຄືເຮົາຊິໄປເກັບວ່າພືດຜັກເນາະ ແລະກະມື້ນີ້ກະຍັງບໍ່ທັນໄດ້ເຂົ້າມາເອົາເຂົ້າຂອງເຮົາ ເພາະວ່າມື້ນີ້ກະໄຄແນ່ໜ້ອຍໜຶ່ງເນາະ ຝົນເຊົາຕົກ ແຕ່ວ່າເອົາບໍ່ໄດ້ ມັນຍັງປຽກເນາະ ເພາະວ່າຕອນເຊົ້າໆນີ້ 4-5 ໂມງເມື່ອກີ້ນີ້ແມ່ນຝົນຕົກ ແຕ່ວ່າດຽວນີ້ນີ້ຮອດແຈ້ງກະເຊົາແລ້ວ ແຕ່ວ່າບໍ່ຮູ້ວ່າຈັກໜ້ອຍນີ້ຝົນຊິຕົກອີກຫຼືບໍ່ເນາະ ກໍຍັງບໍ່ທັນຮູ້ເນາະ ແຕ່ວ່າເຂົ້າໄຮ່ນີ້ເຮົາເອົາບໍ່ໄດ້ ມັນຍັງປຽກເນາະ ຖ້າວ່າມັນເຊົາຕົກແລ້ວ ແມ່ນມື້ອື່ນເຮົາຈະເຂົ້າມາເອົາເລີຍເນາະ ມື້ອື່ນເນາະ ມື້ນີ້ນີ້ເອົາກະບໍ່ເປັນ ມັນປຽກເນາະ ກໍເລີຍມື້ນີ້ນີ້ພາເມຍເຂົ້າໄປເກັບພືດຜັກເນາະ ເພາະວ່າອາຫານການກິນຂອງເຮົາກະບໍ່ມີຢູ່ບ້ານເນາະ ເຮົາກໍຕ້ອງໄດ້ເຂົ້າໄປເອົາພືດຜັກຢູ່ໄຮ່ເນາະ ກໍຄືເຮົາຊິຫາເກັບໝາກພິກ ແລ້ວກະເກັບຍອດໝາກບວບໝາກອຶນີ້ແຫຼະ ປົກກະຕິກະແບບນັ້ນແຫຼະ ເຮົາຈະເຂົ້າມາເກັບຢູ່ໃນໄຮ່ ຫຼັງຈາກເຮົາເກັບແລ້ວ ເຮົາກະກັບໄປເຮັດກິນເຮັດຢາກຢູ່ບ້ານຄືເກົ່າເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະເລີ່ມອອກໄປເກັບໝາກພິກເນາະ ເພາະວ່າໝາກພິກຂອງເຮົານີ້ແຖວລຸ່ມນີ້ຫຼາຍເນາະພີ່ນ້ອງເນາະ ຄືເຮົາໄປມື້ກ່ອນຫັ້ນເນາະ ໝາກພິກມັນຈະຫຼົ່ນ ມັນຈະເນົ່າແຫຼະ ບໍ່ມີເວລາເກັບມື້ນີ້ແຫຼະ ເຮົາຊິພາເມຍໄປເກັບໝາກພິກເນາະ ຖ້າວ່າຝົນບໍ່ຕົກມື້ອື່ນມື້ຮື ເຮົາກະຊິເຂົ້າມາກ່ຽວໄຮ່ ເຂົ້າໄຮ່ຂອງເຮົາ ເພາະວ່າເຂົ້າໄຮ່ເບື້ອງຫັ້ນເນາະ ເຂົ້າໄຮ່ທີ່ຍັງເນາະ ຍັງບໍ່ທັນໄດ້ເອົາ ຟາກເບື້ອງຫັ້ນເນາະ. ມື້ນີ້ກໍເລີຍພາເມຍໄປເກັບພິກ ພິກກະເນົ່າເບິດເລີຍ. ພຸ້ນ ແຕ່ລຸ່ມພຸ້ນ ເຮົາລົງໄປເກັບເນາະ. ນີ້ ຟາກເບື້ອງນີ້ແຫຼະ ຊິເກັບພິກ ໄປພຸ້ນເລີຍ ກັບຮອດຖຽງ. ແຕ່ວ່າແຖວນີ້ເຮົາບໍ່ໄດ້ເສຍຫຍ້າເນາະ ແຕ່ວ່າໝາກພິກກໍມີແຖວນີ້. ພຸ້ນແຫຼະພີ່ນ້ອງ ເຫຼືອເຂົ້າຂອງເຮົານີ້ ພຸ້ນ ບ່ອນດິນເຈື່ອນ ບ່ອນຫຼຸບໆຫັ້ນ. ຖ້າວ່າຝົນບໍ່ຕົກນີ້ແມ່ນມື້ອື່ນເຂົ້າມາເອົາອີກ. ພິກອັນນີ້ມັນຫຼົ່ນງ່າຍແຫຼະ ຝົນຕົກຫຼາຍມື້ແຫຼະ ໄດ້ລະ 5-6 ວັນ ຝົນຕົກ. ເອົາມາມື້ນັ້ນກະເອົາເກັບຊ້ຳມາ ເອົາໄປຕຳກິນ ແຕ່ວ່າມື້ນີ້ນີ້ເຮົາເກັບເບິດເລີຍ. ພິກເຮົາກະຄ່ອນຂ້າງດົກພີ່ນ້ອງ ແຕ່ວ່າມັນຫຼົ່ນຫຼາຍ ນີ້ແຖວລຸ່ມ ເພາະວ່າເຮົາກະເກັບບໍ່ທັນ. ເຄືອ. ເກັບຜັກກູດນຳ. ເມຍຍັງເກັບພິກທາງນີ້ ເຮົາເກັບຜັກກູດໄປເລີຍ. ງູຄັບພີ່ນ້ອງ. ເກັບຜັກອີ່ຕູ. ເກັບຍອດໝາກບວບ ດອກໝາກບວບ. ເກັບໝາກບວບ. ຕອນນີ້ເຮົາກະເກັບຜັກຂອງເຮົາກະໄດ້ປະມານນີ້ແຫຼະ. ໝາກພິກນີ້ແມ່ນເບິ່ງລຸ່ມເນາະ ໝາກພິກ ແລ້ວເຮົາຊິມາຫຼົກກັນນີ້ ຫຼົກເບ້ຍຜັກກາດນີ້ ເຮົາປູກຕໍ່ອີກ ນານໂຕນີ້ ຫຼົກເຄິ່ງໜຶ່ງໄປປູກຢູ່ບ້ານ ແລ້ວເຮົາຊິປົກນານພຸ້ນ ໂຕເຮົາບໍ່ໄດ້ປົກ ເຮົາມື້ນັ້ນເນາະ ເຮົາມາມື້ນັ້ນ ໂຕນີ້ນີ້ເຮົາປົກ ໂຕນັ້ນເຮົາກໍປົກອີກເນາະ. ອັນນີ້ເມຍຍັງເກັບຍອດໝາກອຶ ເກັບໝາກອຶນຳເລີຍນະ. ເຮົາປົກໄວ້ມື້ນັ້ນກະແຄ່ແນ່ໜ້ອຍໜຶ່ງພີ່ນ້ອງເນາະ. ຖ້າວ່າຝົນເຊົາຕົກ ເຮົາກະເອົາອອກເລີຍເນາະ ປົກອັນນີ້. ເມຍຈະຫຼົກເລີຍບ່ອນນີ້ເນາະ ຫຼົກແລ້ວກໍມາປູກເລີຍ. ສ່ວນເຮົາຫຼົກເຫຼືອນີ້ ເຮົາໄປປູກຢູ່ບ້ານອີກ. ຕອນນີ້ກະລຽບຮ້ອຍ ເຮົາປົກໄວ້ປະມານນີ້ແຫຼະ ເພື່ອໄດ້ກັນນ້ຳຝົນໜ້ອຍໜຶ່ງພີ່ນ້ອງເນາະ. ຕົວນີ້ອີກເມຍວ່າຊິປົກນີ້ ປູກນີ້. ຮົາກະຊິກຽມຍັດພືດຜັກຂອງເຮົາ ໄດ້ສົ່ງກັບບ້ານ. ເຮົາປົກຜັກຂອງເຮົາກະລຽບຮ້ອຍ. ໝາກພິກນີ້ປະມານນີ້ແຫຼະ ແຕ່ຈັກໜ້ອຍມາເບິ່ງຢູ່ບ້ານ ຫຼາຍສ່ຳໃດເຮົາໄດ້. ເຮົາຊິກຽມກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານ ນີ້ເຮົາຈະອອກພືດຜັກຂອງເຮົາ ຫັ້ນແມ່ນຜັກກາດ ເບ້ຍຜັກກາດ ເຮົາຊິໄປປູກຢູ່ຫຼັງບ້ານ ສວນຫຼັງບ້ານ. ອັນນີ້ເມຍເອົາໄປລ້າງຜັກ ເຮົາຊິມາຂົ້ວເອົາຜັກອັນນີ້ ເຮົາຊິເອົາຊີ້ນແຫ້ງນີ້ ເອົາຊີ້ນແຫ້ງມາຂົ້ວ ແລ້ວກະໃສ່ຜັກນຳ. ດຽວຈະແບ່ງໝາກພິກໃຫ້ພໍ່ແມ່ ແລ້ວກະໃຫ້ພໍ່ແມ່ທາງເມຍອີກ ແບ່ງໃຫ້ພີ່ນ້ອງຄົນອື່ນໆອີກເນາະ. ເຮົາຈະເກັບທຸກຄັ້ງນີ້ ຕ້ອງໄດ້ແບ່ງທຸກຄັ້ງໃຫ້ເຂົາເຈົ້າເນາະ ໃຫ້ພີ່ນ້ອງພີ່ນຸ່ງ. ນີ້ແຫຼະ ຊີ້ນແຫ້ງ ເຮົາຈະເອົາຈັກສາມສີ່ເສັ້ນເນາະ ປະມານນີ້ແຫຼະ ເອົາ. ຕີກະດິ ຕີກະດິ ຕູ. ນີ້ເຮົາຊິກຽມຜັດເລີຍພີ່ນ້ອງ ໃສ່ນ້ຳມັນ. ນີ້ ປະມານນີ້ແຫຼະ ໃສ່ນ້ຳມັນພີ່ນ້ອງ. ບາດນີ້ເຮົາຈະໃສ່ຊີ້ນແຫ້ງຂອງເຮົາເລີຍ. ໃສ່ຫອມແດງ ໃບຂີ້ຫູດ. ບາດນີ້ເຮົາຈະໃສ່ໝາກບວບເນາະ. ບາດນີ້ເຮົາຈະໃສ່ຜັກ. ຕອນນີ້ກະສຸກລຽບຮ້ອຍພີ່ນ້ອງ ຂົ້ວຜັກ ໃສ່ຊີ້ນແຫ້ງພີ່ນ້ອງ ລຽບຮ້ອຍ. ລຽບຮ້ອຍພີ່ນ້ອງ ຂົ້ວຜັກໃສ່ຊີ້ນແຫ້ງພີ່ນ້ອງ. ຕອນນີ້ກະລຽບຮ້ອຍ ແຕ່ງເຂົ້າຂອງເຮົາ ຂົ້ວຊີ້ນແຫ້ງເນາະພີ່ນ້ອງເນາະ ໃສ່ໝາກບວບ ໃສ່ຍອດໝາກບວບເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ ກິນເຂົ້າແລງນຳກັນ. ເອີ ກິນເຂົ້ານຳກັນ. ມາກິນ Atas, atas. ມາ ມາ ມາກິນ ເຂົ້າທ່ຽງນຳກັນ. ເຂົ້າທ່ຽງນຳກັນ. ເອີ ເອົາ ລຸງປ້າກໍໄດ້ຍິນແລ້ວ. ເອົາ ກິນບາດນີ້. ຍວນໆຢູ່ ຍວນໆ ຈົນບໍ່ກ່ຽວຢູ່. ເອົາ ເອີ ເອົາໄມ່ໃຊ່.